ສະບາຍດີເບິດທຸກຄູ່ທຸກຄົນ ມາພົບກັບຂ້າພະເຈົ້າອີກ ກັບລາຍການເນດພາທ່ຽວເນາະ. ມື້ນີ້ຂ້າພະເຈົ້າຊິພາເລາະທ່ຽວເຮືອນຂ້າພະເຈົ້າອີກ. ອັນນີ້ເນາະ ເລີ່ມຕົ້ນກໍຊິແມ່ນຫ້ອງນ້ຳເນາະ. ນີ້ຫ້ອງນ້ຳກໍຊິເປັນຫ້ອງນ້ຳບ້ານໆ ນີ້ເປັນຫ້ອງອາບນ້ຳ. ຢ່າໄປເບິ່ງຫຼາຍ. ອັນນີ້ເປັນບ່ອນຈອດລົດ. ລົດຈັກເຮົາກໍຊິມີຢູ່ສອງຄັນ ຈອດນີ້ ລົດຖີບໄຟຟ້າຄັນໜຶ່ງ. ອັນນີ້ເປັນຫ້ອງອ້າຍຂ້າພະເຈົ້າເອງເນາະ ເພິ່ນລັອກ ເພິ່ນໄປວຽກ. ນີ້ມາກັບພໍ່ແມ່ເພິ່ນກໍຊິນອນຢູ່ນີ້. ອັນນີ້ເປັນບ່ອນນອນ. ຫ້ອງເຮົາກໍຊິມີສອງຫ້ອງ ຫ້ອງອ້າຍເພິ່ນບໍ່ຢູ່ແລ້ວ ມີຫ້ອງຂ້າພະເຈົ້າອີກ. ນີ້ນະ ອັນນີ້ແມ່ນຫ້ອງພໍ່ແມ່. ຕົວນີ້ເປັນປະຕູໜ້າເຮືອນເນາະ. ນີ້ລອບໆເຮືອນ. ກໍຊິປະມານນີ້ລະ. ນີ້ເຮົາຍ່າງອອກມາກໍຊິເປັນວິວຢູ່ໜ້າເຮືອນ. ແຕ່ກ່ອນນີ້ຕົ້ນກ້ວຍນີ້ຖືວ່າໄດ້ກິນໝາກເນາະ. ນີ້ເນາະ ເຮືອນກໍຊິຮົກແດ່ ເຮືອນບໍ່ຄ່ອຍໄດ້ມ້ຽນ. ນີ້ເນາະ ມີລົດໄຟຟ້ານີ້ ວິວເປັນຈັ່ງໃດ ງາມຢູ່ບໍ່? ຊົມກັນເດີ. ຊິປະມານນີ້ ຍ່າງອອກມາ ນີ້ກໍຊິມີໂຕະກິນເຂົ້າ ກໍຊິມີຕຽງນອນຫຼິ້ນເນາະ. ຊິມີຕົ້ນກ້ວຍ ຕົ້ນມະມ່ວງ ຕົ້ນພ້າວ ປູກໄວ້ຊັ້ນແຫຼະ ປູກກໍບໍ່ຄ່ອຍໄດ້ກິນ. ນີ້ເປັນຂ່າ ເປັນຫົວສີໄຄ ຜັກຕ່າງໆ. ອັນນີ້ເນາະ ຕົວນີ້ຊິເປັນເຮືອນຄົວ ບ່ອນແຕ່ງຢູ່ຄົວກິນເນາະ ບ່ອນໂຕ່ງນ້ຳຝົນຕົກລົງມານີ້. ອັນນີ້ແມ່ນເຮືອນມະຍຸມະຍາແດ່ ມ້ຽນບ່ອນຖ້ວຍບ່ວງ ກໍຊິມະຍຸມະຍາແບບນີ້ແຫຼະ. ນີ້ອອກໄປກໍຊິເປັນຄອກເປັດຄອກໄກ່ນີ້ເນາະ. ເອົາ ຣີວິວເຮືອນຂ້າພະເຈົ້າກໍຊິປະມານນີ້ເນາະ. ເອົາ ຂໍຂອບໃຈທີ່ວ່າຮັບຊົມຈົນຈົບເນາະ. ຝາກກົດໄລກົດແຊເບິດທຸກຄົນ. ຂໍຂອບໃຈ.